ມື້ນີ້ກະວັນສຸກ ພັກຜ່ອນຢູ່ເຮືອນ. ມື້ນີ້ນາງນີ້ກະຊິຍ້າຍອັນນີ້ ຊິຍ້າຍສິ່ງຜົນລະປູກທຸກຢ່າງຢູ່ນີ້. ແຕ່ກີ້ມັນກະປູກເຄື່ອງຢູ່ນີ້ ນີ້ຍ້າຍອອກ ຊິມ້າງ ຈັກໜ້ອຍກະຊິມ້າງອອກ. ໂອ້ຍ ຫົວຕ່ຳອັນນີ້ ຊິມ້າງອັນນ່າ ເຫຼັກໂຕນີ້ອອກ ແລ້ວຊິມ້າງອັນນີ້ອອກເບິດ. ຕອນນີ້ກຳລັງຍ້າຍດິນຢູ່ ຍ້າຍດິນເບິດນີ້. ດຽວຊິໄປປູກຢູ່ໃສເດເຮີ້ຍ? ດິນລະຍ້າຍອອກ ຊິໄປປູກຢູ່ໃສບັດນີ້? ໃສ່ກະຖາງ. ໃສ່ກະຖາງ ແລ້ວຍັງຊິປູກຢູ່ບ່ອນເກົ່ານີ້ຫວາ? ເອີ ຊິຈັດໃໝ່. ໂອ້ ຈັດໃໝ່. ຊິຈັດໃໝ່ ຍ້າຍກະຖາງ ລຽນໃສ່ກະຖາງເອົາ. ແມ່ນບໍ່? ເອີ ເພາະວ່າຫັ້ນ ຈັດໃໝ່ ຍ້າຍໃສ່ກະຖາງເອົາ. ຮ້ານມັນນີ້ມັນເກົ່າແລ້ວ ມັນຫຼາຍປີແລ້ວ ມັນຊິຜຸລະ. ມັນລົ້ມລະ ມັນລົ້ມລະ ມັນງຽງ ມັນງຽງສະແງງຢູ່ເດ້. ມັນງຽງສະແງງຢູ່ເດ້. ເວລາມັນລົ້ມນະ ມັນຊິພາອັນນີ້ລົ້ມໄປນຳນີ້ ພາໂຮງນີ້ລົ້ມໄປນຳ ກະເລີຍວ່າຊິມ້າງອອກ ຊິພະຍາຍາມມານະ ຊິມີແຕ່ວ່າຊິມ້າງເອົາແຕ່ເຫຼັກຫັ້ນແຫຼະອອກ ເຫຼັກທີ່ມັນຍຶດກັບອັນນັ້ນຫັ້ນນະກ່ອນ. ໂຕນີ້ບໍ່ມ້າງ ໂຕນີ້ຮະ ມ້າງເອົາແຕ່ເຫຼັກອອກຈາກໄມ້ຫັ້ນ ແລ້ວກະມ້າງໄມ້ ເພື່ອບໍ່ໃຫ້ໄມ້ເພ ແລ້ວກະຊິດຶງອັນນີ້ລົງໄປ ມັນຊິບໍ່ເພນຳກັນ. ຫຼາຍຢ່າງທີ່ປູກມື້ນັ້ນ ໝາກກ້ຽງ ໝາກສົ້ມໂອນີ້ກະບໍ່ເປັນຫຼາຍປີນີ້ ປີນີ້ບໍ່ຫຼາຍ ກະເປັນຢູ່ນີ້ເດ້ ເປັນຈຸ້ມໜຶ່ງສາມໜ່ວຍໂລດເວີຍ ນີ້ເດ້ ຊິລະລິໃບອອກ ບໍ່ເປັນ ບໍ່ຄ່ອຍເປັນ ບໍ່ຄ່ອຍເປັນຫຼາຍຫັ້ນລະ. ແຕ່ວ່າຊິໜ່ວຍໃຫຍ່ປີນີ້ ຄັນມັນຄິດວ່າຕ້ອງໃຫຍ່ ເພາະວ່າມັນເປັນບໍ່ຫຼາຍລະ ມັນຊິໃຫຍ່ ມັນຊິບໍ່ແຍ່ງອາຫານກັນ. ຜ່ານມາລະມັນເປັນຫຼາຍໂພດລະມັນບໍ່ໃຫຍ່ ມັນບໍ່ເປັນໜ່ວຍໃຫຍ່. ນີ້ແຫຼະເພິ່ນປູກຕ່າງໆ ນີ້ຜັກຕຳນິນນີ້ນະ ຜັກຕຳລຶງໄທເອີ້ນ. ເຜັດ ໝາກເຜັດຢູ່ນີ້ກະເປັນຢູ່ຫວາ? ເອີ ໝາກເຜັດນ້ອຍເຊົາເປັນແລ້ວບໍ່? ລິມັນແລ້ວບໍ່ນີ້? ຕັດແລ້ວ ລິມັນໄປລະ ກຳລັງປົງໃໝ່ ປົງໃໝ່ ເອົາດິນເຂົ້າໃໝ່. ເອີ ເອົາດິນເຂົ້າໃໝ່. ໃບຜັກອັນນັ້ນ ຫຍ້າງວງຊ້າງ ບ້ານເຮົາຫຼາຍ ບັດນີ້ເປັນຢາເດ້ນີ້ ເປັນຢາ. ນີ້ເຂົາວ່າໄມ້ ອັນນັ້ນ ໝາກ ເມື່ອກີ້ບໍ່ແມ່ນນີ້ເນາະ ຄົນລະໝາກເນາະ. ບໍ່ ອັນນີ້ເຮັດຫຍັງນີ້? ຜັກນ້ຳບໍ່ນີ້? ນ້ຳປູກມັນ ຜັກນ້ຳມັນກະຊິໃສ່ດິນຫຼາຍໂພດ ບໍ່ໃສ່ຖັງນ້ຳເນາະ ບໍ່ໃສ່ຖັງທີ່ມັນມີນ້ຳຫັ້ນນະ. ອັນນີ້ເອົາມາຊົ່ວຄາວ. ໂອເຄ ຂ້ອຍຊິມາມ້າງອັນນີ້ອອກ. ເອີ ເຮັດອັນນີ້ຊື່ໆ ຊິຈັດໃໝ່ ຊິມ້າງອັນນີ້ອອກ ມ້າງນັອດນີ້ອອກ. ໄປ ໄປ ເຂົາບອກວ່າຕັດແລ້ວໄປປູກເປັນບໍ່? ຕັດຫຍັງ? ຜັກບົວ ເປັນເສີຍເນາະ. ເອີ ຂຶ້ນເສີຍ ແຕກຍອດໃໝ່ລະ. ມີຕຽງໃສ່ບໍ່ໄດ້ແລ້ວ ຂັບໄປເລີຍ. ເອົາດິນອອກເບິດກ່ອນຈັ່ງຊິມ້າງບາດນີ້. ໂອເຄແລ້ວ ມັນບໍ່ຍຶດກັບນີ້ແລ້ວບາດນີ້ ບໍ່ຍຶດກັບອັນນ່າ ຫຼັງຄານີ້ແຫຼະ ກັບໂຮງເຮືອນນີ້ແຫຼະ. ໂຕນີ້ລົ້ມກໍບໍ່ເປັນຫຍັງບາດນີ້ ແຕ່ວ່າຫາກຕ້ອງໄດ້ມ້າງອອກ ຕ້ອງໄດ້ມ້າງອອກ. ຊິໃສ່ໂຖເອົາວ່າຊະ ໃສ່ໂຖ ໃສ່ອັນນີ້ເອົາ ໃສ່ຄຸເອົາ. ແລ້ວມື້ນີ້ຊິອັນນັ້ນບາດນີ້ ຊິເຮັດຫຍ້ານີ້ ຊິເອົາຫຍ້າໂຕນີ້ ຫຍ້ານີ້ ຫຍ້າທຽມນີ້ມາໃສ່ນີ້ ແລ້ວກໍທາງຂ້າງນີ້ກໍຊິປູກຕົ້ນໄມ້. ເຜັດກໍເປັນຫຼາຍເດ້ ເຜັດນີ້ ໂອ້ ເຜັດເປັນຫຼາຍປີນີ້ ພຸ້ນນະ ຂີ້ນົກຕິນີ້ ຂາວໆ ມາຂີ້ໃສ່ນີ້ ໂອ້ ເຜັດເປັນຫຼາຍເດ້ນີ້ ບໍ່ເກັບນີ້ ຊິໄປເກັບເຜັດອັນນີ້. ແຂ້ງ ແຂ້ງນີ້ແກ່ບໍ່ລະ ແຂ້ງແກ່ເບິດ. ໄປເບິ່ງອັນນ່າ ເຄືອໝໍນ້ອຍກ່ອນ ເຄືອໝໍນ້ອຍມັນເປັນບໍ່ ເອົາມາປູກນີ້. ມັນກໍເລີ່ມລາມຂຶ້ນແລ້ວນີ້ ເລີ່ມລາມຂຶ້ນນະ. ປີນີ້ໝາກຂຽບເປັນບໍ່ ຂຽບນ້ອຍນີ້ ຄືບໍ່ເຫັນໝາກເນາະ. ໂອ້ ເຫັນຢູ່ນີ້ເດ້ ນີ້ໝາກນ້ອຍ ເປັນຢູ່ ບໍ່ຫຼາຍ ປີນີ້ບໍ່ຫຼາຍເວີຍ ໝາກນີ້ບໍ່ຫຼາຍ. ໝາກນາວນີ້ກໍເປັນຢູ່ ໝາກນາວນີ້ຫຼາຍ ໝາກນາວນີ້ ຂຽບນ້ອຍເປັນຢູ່. ໝາກນາວນີ້ຈະເລີ່ມເປັນແລ້ວນີ້ນະ ໝາກນາວ ໝາກນາວນີ້ກໍຊິຫຼາຍຢູ່ປີນີ້. ອັນນີ້ຕົ້ນແປ້ງນົວ ເພິ່ນວ່າຜັກແປ້ງນົວ ເພິ່ນວ່າ ໄປແກງໃສ່ຊີ້ນໃສ່ປາແຊບ. ໂຕນີ້ຕິໃບຕົ້ນສົ້ມພໍດີເດ້ ມັນຄືບໍ່ເຫັນໃຫຍ່ ຄືມາຫ່ຽວໄປເບິດ. ອັນນີ້ນີ້ແມ່ນຕົ້ນອັນນ່າ ໝາກພີລາ ກົກກະຖິນ. ແທ້ມີໝາກອຶມາເກີດໃສ່ບໍ່ນີ້ ໝາກອຶມາເກີດໃສ່ແລ້ວນີ້. ໝາກອຶ ໝາກຫຍັງບໍ່ ໝາກອຶຕິ. ມື້ນັ້ນກໍເຮັດເຕົາ ແຕ່ຊິອະນາໄມຫຼັງບ້ານແລ້ວບາດນີ້ ອະນາໄມຫຼັງບ້ານເບິດແລ້ວບາດນີ້ ຮົກຫຼາຍ ຕຳຜັກຕຳນິດພຸ້ນ. ມາອັບເດດຫຼັງບ້ານ ມ້ຽນຈັ່ງໃດກໍຍັງຮົກຄືເກົ່າຢູ່. ນີ້ຂີ້ເຫຍື້ອນີ້ ຄົນຊິຖິ້ມ ຊິເອົາໄປຖິ້ມໝົດ ໃຫ້ເຂົາຈ້າງລົດເຂົາມາເອົາ ຈ້າງເຂົາມາເອົາ. ໂອເຄ ເອົາ ຊິຈົບເທົ່ານີ້ລະ ວິດີໂອຫຼັງບ້ານມື້ນີ້. ໄປ ກໍອັບເດດໃໝ່ ຖ່າຍໃຫ້ເບິ່ງໃໝ່. ຕອນນີ້ຍັງບໍ່ທັນມີຫຍັງ ຍັງຮົກຄືເກົ່າ. ໂອເຄ ອ້າວ ສະບາຍດີ ຂອບໃຈເດີທີ່ເຂົ້າມາເບິ່ງ.